ໂລໂກ້ຂອງທະນາຄານກາງ ເຮົາກໍເສີດຄືກັນເນາະ ພວກນ້ອງເນາະ ເສີດຄືກັນເນາະ. ເຂົ້າໄປຫຍັງ? ເຂົ້າໄປອິນເຕີເນັດຄືເກົ່າ ຂຽນວ່າ BOL ໂລໂກ້ ເຫັນບໍ່? ຄືກັນເນາະ BOL ໂລໂກ້ ເອັນເຕີ ເນາະ. BOL ໂລໂກ້ອອກມາຫຼາຍແລ້ວ BOL ໂລໂກ້ ຫຼືວ່າຂຽນວ່າ Bank of Lao ເດີພວກນ້ອງເດີ BOL ແມ່ນຫຍັງ? Bank of Lao PDR ໂລໂກ້ Bank of Lao ກໍໄດ້ ແລ້ວມັນຈະຂຶ້ນມາເນາະ. ເອົາໂລໂກ້ຕົວໃໝ່ເດີພວກນ້ອງເດີ ນີ້ໂລໂກ້ຕົວໃໝ່ເນາະ ເພິ່ນເຮັດໃໝ່ເນາະ. ໂລໂກ້ຕົວເກົ່າແມ່ນຕົວນີ້ເນາະ ອັນນີ້ໂລໂກ້ຕົວໃໝ່ ເຫັນບໍ່? ຕົວນີ້ເນາະ ໂລໂກ້ຕົວໃໝ່ເນາະ ສີນີ້ເນາະ. ກົດໃສ່ໂລໂກ້ BOL ເຮົາ ເຊບເອົາເນາະ. ເວລາເຮົາເຊບແລ້ວ ມັນຈະຖາມວ່າໄປໂຫຼດຢູ່ໃສ ໄປເອົາໄປປະໄວ້ໃສເນາະ. ເຮົາກໍສັງເກດເນາະ ສະແດງມັນໂຫຼດໄວ້ຢູ່ແລ້ວເນາະ ກໍເຊບເອົາເນາະ ຫຼືສາມາດປ່ຽນຊື່ໄດ້ເນາະ ສາມາດປ່ຽນຊື່ໄດ້ BOL ໂລໂກ້ ແລ້ວກໍໄປຣີມູຟຄືເກົ່າ ຣີມູຟແບັກກຣາວເນາະ BG ຄລິກໃສ່ ຄລິກໃສ່ເວັບນີ້ເນາະ. ຄລິກອັບໂຫຼດ ອັບໂຫຼດຮູບພາບເນາະ. ເຮົາໄດ້ໂລໂກ້ມາແລ້ວເນາະ ເຮັດຄືກັນກັບໂຕທີ່ອາຈານແນະນຳເນາະ. ແລ້ວກໍສະແດງວ່າເຮົາຣີມູຟໄປເນາະ ກົດດາວໂຫຼດເອົາເນາະ ແລ້ວມັນຈະຂຶ້ນມາແບບນີ້ເນາະ. ເຮົາໂຫຼດມາແລ້ວ ສະແດງວ່າເຮົາຢູ່ດາວໂຫຼດເນາະ ສັງເກດຢູ່ດາວໂຫຼດເນາະ. ເຮົາກໍມາບົດລາຍງານເຮົາ Insert Picture Device ເຮົາກໍເບິ່ງວ່າເອົາໄວ້ ໂຫຼດມາໄວ້ໃສ ໃສ່ເນາະ. ຈະສັງເກດເຫັນວ່າໂຕທີ່ເຮົາແປງ ມັນຈະມີໂຕຣີມູຟຂຶ້ນມາ BG ມາ ເວລາເຮົາເອົາມາໃສ່ ມັນຈະບໍ່ມີພື້ນຫຼັງເນາະ. ແລ້ວເຮົາກໍສາມາດ ເຮົາຢາກປັບຕຳແໜ່ງ ເຮົາຢາກປັບໃຫ້ມັນ ເຮົາກໍຄລິກໃສ່ ຄລິກສອງບາດເນາະ ເລືອກ position ໃຫ້ມັນຢູ່ເທິງກາງ ຈັ່ງຊີ້ເນາະ ຢູ່ເທິງກາງເນາະ. ປັບຂະໜາດໂລໂກ້ ດຶງອອກ ເອົາເມົາໄປວາງໃສ່ສົ້ນຊີ້ເນາະ. ປັບຄວາມແຈ້ງຄວາມສະຫວ່າງ ແລ້ວກໍເລືອກ Send to back ເອົາໄດ້ໂລໂກ້ເຮົາແມ່ນບໍ່? ລັກສະນະນີ້ເນາະ.